ວັນນີ້ເຮົາຈະເຂົ້າປ່າຜ່ານໝູ່ບ້ານແສນພັນ ໝູ່ບ້ານໄທກະເລິງເດີພີ່ນ້ອງເດີ. ເຮົາຈະຜ່ານໄປ ເຮົາຈະຖ່າຍວິວເລາະໃຫ້ພີ່ໃຫ້ນ້ອງໄດ້ເບິ່ງໃນຊ່ວງລະດູຝົນ. ໄປ ເປັນໝູ່ບ້ານຊົນເຜົ່າກະເລິງເດີ. ຊົນເຜົ່າກະເລິງນີ້ ຊຶ່ງເພິ່ນກໍເວົ້າແຕກຕ່າງກັນຈາກໄທຍໍ້ ເວົ້າແຕກຕ່າງກັນກັບໄທໂສ້ ໄທຂ່າ ຜູ້ໄທ ໄດ້ພີ່ນ້ອງເອີຍ. ເພິ່ນກໍຊິເວົ້າ ຖ້າຄົນໄທເວົ້າຈະໄປໄຫນເນາະ ຄົນໄທຈະພູດວ່າຈະໄປໄຫນ ຍໍ້ເວົ້າຊິໄປໃສ ໄທກະເລິງເພິ່ນກໍຈະເວົ້າ ເຕງຊິໄປໃສເຮີ້ຍ ຈະເວົ້າແບບນີ້ເດີ ປະມານນີ້. ເຊິ່ງຊົນເຜົ່າຢູ່ໃນພາກອີສານເຮົານີ້ ໂອ້ ຫຼາຍ ຫຼາຍເຜົ່າພີ່ນ້ອງເອີຍ. ເຊິ່ງຜົມກໍບໍ່ຮູ້ຈັກເບິດເດີວ່າມັນມີກີ່ເຜົ່າ. ເທົ່າທີ່ຜົມຮູ້ຈັກຄືເຜົ່າກະເລິງ ເຜົ່າຍໍ້ ຜູ້ໄທ ໂສ້ ຂ່າ ສີ່ຫ້າເຜົ່ານີ້ແຫຼະພີ່ນ້ອງເອີຍ. ແຕ່ເດັກນ້ອຍລຸ້ນໃໝ່ນີ້ກໍເລີ່ມເວົ້າບໍ່ຄ່ອຍເປັນແລ້ວລະ ອັນກະເລິງກໍໄດ້ ຢາກເລີ່ມເປັນຍໍ້ເບິດລະ ຢາກເລີ່ມລະ. ເຊິ່ງຜູ້ໄທເກົ່າຢູ່ບ້ານໜອງບົວຕອງກໍ ແຕ່ກ່ອນກໍເວົ້າຜູ້ໄທ ແຕ່ດຽວນີ້ຫາເວົ້າຍໍ້ເບິດລະ ເລີ່ມເບິດລະ ເປັນຍໍ້ເບິດພີ່ນ້ອງເອີຍ ຍໍ້ກືນໄປໝົດແລ້ວ. ທີ່ຜົມເວົ້າຢູ່ນີ້ກໍຄືພາສາຍໍ້ເດີ ທີ່ຜົມເວົ້າຢູ່ນີ້ຄືພາສາຍໍ້. ເປັນໝູ່ບ້ານໃຫຍ່ເດ້ພີ່ນ້ອງເອີຍ ແຕ່ບໍ່ແມ່ນຕຳບົນເດີ ເປັນໝູ່ບ້ານ ແຕ່ຕຳບົນຫານ້ອຍ ຕຳບົນເລັກກວ່າ. ຕຳບົນເລັກກວ່າ ຕຳບົນດົງຈານເລັກກວ່າ. ຜົມກໍໄປເກີດຢູ່ພຸ້ນລະ ເກີດຢູ່ຕຳບົນດົງຈານສະໄໝກ່ອນນະ ເກີດຢູ່ໃນຕຳບົນດົງຈານ ແລ້ວຍ້າຍມາເປັນຕຳບົນນາພຽງ. ຍາມມື້ເຊົ້າກໍຊິປະມານນີ້ພີ່ນ້ອງເອີຍ ຄົນກໍອອກຫາຢູ່ຫາກິນ ທຳມາຄ້າຂາຍ ຍ່າງເປັດຍ່າງໄກ່ເດີ ຍ່າງເນື້ອ ເປັນຕາແຊບແທ້ວະ.